ປະເທດອັງກິດ ພົບສານກໍ່ມະເຮັງເກີນມາດຕະຖານໃນຂອງຫຼິ້ນສະກຸດຊີ ພ້ອມສັ່ງເກັບຄືນທັນທີ. ຂ່າວຕ່າງປະເທດລາຍງານວ່າ ຫ້ອງການມາດຕະຖານ ແລະ ຄວາມປອດໄພຂອງຜະລິດຕະພັນແຫ່ງລາຊະອານາຈັກ ປະກາດເກັບຄືນຂອງຫຼິ້ນບີບຄາຍສະກຸດຊີ ຫຼັງຈາກກວດສອບພົບວ່າ ຕົວຜະລິດຕະພັນມີຄວາມສ່ຽງດ້ານສານເຄມີໃນລະດັບທີ່ຮ້າຍແຮງ ເນື່ອງຈາກຊັ້ນນອກຂອງຂອງຫຼິ້ນມີສານເບນຊິນສູງເກີນກວ່າຄ່າມາດຕະຖານທີ່ກົດໝາຍກຳນົດເຖິງສີ່ເທົ່າ. ສານເບນຊິນເປັນສານເຄມີທີ່ອາດກໍ່ໃຫ້ເກີດການລະຄາຍເຄືອງຕໍ່ດວງຕາ, ຕໍ່ດັງ ແລະ ຕໍ່ລຳຄໍ. ຫາກໄດ້ຮັບໃນປະລິມານຫຼາຍ, ອາດເຮັດໃຫ້ເກີດອາການແສບຮ້ອນໃນລະບົບທາງເດີນອາຫານ, ລະຄາຍເຄືອງຜິວໜັງ ແລະ ຫາກໄດ້ຮັບການສຳຜັດເປັນເວລາດົນ, ແມ່ນມີຄວາມເຊື່ອມໂຍງກັບການເພີ່ມຄວາມສ່ຽງຂອງມະເຮັງບາງຊະນິດ, ໂດຍສະເພາະມະເຮັງເມັດເລືອດຂາວ. ທາງການອັງກິດຈຶ່ງສັ່ງໃຫ້ເກັບຄືນສິນຄ້າຜູ້ບໍລິໂພກທັນທີ, ພ້ອມແນະນຳໃຫ້ຜູ້ທີ່ຄອບຄອງຂອງຫຼິ້ນລຸ້ນດັ່ງກ່າວຢຸດໃຊ້ງານທັນທີ, ເກັບໃຫ້ຫ່າງຈາກເດັກນ້ອຍ ແລະ ຕິດຕໍ່ຜູ້ຈຳໜ່າຍເພື່ອຂໍຂໍ້ມູນສົ່ງຄືນສິນຄ້າ. ຂະນະດຽວກັນ, ຫຼາຍໜ່ວຍງານດ້ານມາດຕະຖານການຄ້າຂອງອັງກິດຍັງອອກຄຳເຕືອນໃຫ້ຜູ້ປົກຄອງລະມັດລະວັງໃນການເລືອກຊື້ຂອງຫຼິ້ນປະເພດສະກຸດຊີ ທີ່ກຳລັງໄດ້ຮັບຄວາມນິຍົມເທິງໂຊຊຽວມີເດຍ, ໂດຍສະເພາະສິນຄ້າລອກຮຽນແບບທີ່ອາດບໍ່ໄດ້ຜ່ານການຮັບຮອງມາດຕະຖານຄວາມປອດໄພ.